ອັນມາແລ້ວກໍໃສ່ ອັນຕໍ່ມາໃສ່ຫ້ອງນ້ຳຫ້ອງນີ້ນຳ. ສະວິກນີ້ໃສ່ລວມຢູ່ໃນເລີຍບໍ່ ຫຼືວ່າແຍກ? ແຍກຢູ່ນີ້ດີກວ່າ. ນ້ຳແຍກຕ່າງຫາກ. ເພາະວ່າໃຫ້ເຂົາເຈົ້າອອກມາແລ້ວເຂົາເຈົ້າປິດຢູ່ນີ້ເລີຍ ມັນຈັ່ງງ່າຍນະ ບາງເທື່ອຄົນບໍ່ໄດ້ເຂົ້າໃນເຮືອນນະ. ອັນວ່າແຕ່ວ່າ ຂອງເຮືອນເພິ່ນນີ້ ເພິ່ນອັນນີ້ນຳບໍ່ສະລຸງ ສາຍຟືນສາຍໄຟ ຖ້າເຮົາຊິໄລ່ໃໝ່ແບບນີ້ນີ້ ໂຕນີ້ນີ້ເຮົາຮື້ອອກ. ແຕ່ວ່າເຮົາ ທະເລາະ ຮື້ອອກເລີຍ ເພິ່ນກໍຊິວ່າຫຍັງ ແຕ່ວ່າ ເມື່ອຊ່ອຍງານດອງ 26 27 ມື້ອື່ນນະ ສອງມື້ນະ. ໂດຍ ສອງມື້ ວຽກເຂົາເຈົ້າ ພຸ້ນກໍມີຢູ່ລຸງເອີຍ. ທີມງານລົງໄປເອົາຢູ່ຍາພຸ້ນກໍໄດ້ ຍັງມີຫຼາຍຢູ່ ຕົວປັກ. ເອົາໄວ້ທາງຫຼັງເນາະ. ໄວ້ຂ້າງຫຼັງແລ້ວ. ຍັງເຮັດຫຍັງລຸງນະ? ລ້າງຫຍັງນະ? ຮະ? ລ້າງຫຍັງນະ? ອັນວ່າຕອນແລກວ່າຊິຕົ້ມຫອຍ ແຕ່ວ່າມັນເນົ່າໄປ ມັນຕາຍໄປ. ໂອ້ຍ ຫອຍອັນຊື້ມື້ນັ້ນບໍ່ລະ? ໂອ້ຍ ໂອ້ ມັນຫຼາຍໂພດ ກິນບໍ່ໄຫວເນາະ ຈົນເນົ່າພີ່ນ້ອງເອີຍ. ລ້າງຖ້ວຍລ້າງບ່ວງທາງລຸງກັບພີ່ນ້ອງເນາະ. ເອົາ ເປີດພາບເປີດມຸມກ້ອງມາພີ່ນ້ອງເນາະ ກ່ອນຈະເດີນທາງເນາະພີ່ນ້ອງເນາະ. ພໍດີວ່ານັດທາງອ້າຍຊ່າງໄຟຟ້າເຮົາພີ່ນ້ອງເນາະ ທີ່ເຄີຍຕິດຕັ້ງຢູ່ບ້ານນ້ອງມາຍ ຢູ່ບ້ານສະກີພີນ ໃຫ້ອ້າຍເພິ່ນມາເບິ່ງຕົວຈິງນຳກັນກ່ອນ. ແຕ່ວ່າເປັນອຸປະກອນເຮົານີ້ກະມີແລ້ວຈຳນວນໜຶ່ງເນາະ. ແລ້ວຊິຖາມທາງລຸງນຳເນາະ ທີມງານນີ້ແຫຼະພີ່ນ້ອງ ວ່າຊິເອົາປັກຟືນປັກໄຟ ປັກສຽບນີ້ລົງມຸມໃດແຈໃດແດ່ເນາະ ເພື່ອຄວາມສະດວກສະບາຍ. ອັນນີ້ ປູ້ ພີ່ນ້ອງເອີຍເນາະ ມັນມະລຸງຕຸງຕ້ວຍລົດ ສຽບປັກເນາະ ບາງເທື່ອກໍຍ່າງເຕະຊ້າຍເຕະຂວາ ໂອ້ຍ ບໍ່ໄດ້ແລ້ວແບບນີ້ພີ່ນ້ອງເອີຍເນາະ. ເອົາ ດຽວເບິ່ງຕົວຈິງນຳກັນເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ມາພົບມາເຈີກັນອີກຄືເກົ່າຄືເດີມເນາະ. ອັນນີ້ກະທາງເອື້ອຍ ເພິ່ນຢູ່ທາງຕ່າງປະເທດເນາະພີ່ນ້ອງເນາະ ເອື້ອຍທີ່ຊ່ອຍເຂດຂອງທາງນ້ອງເຈືອງ ກ່ຽວກັບທາງລັກຮົ້ວນີ້ແຫຼະພີ່ນ້ອງ. ທາງເອື້ອຍເພິ່ນກະໃຫ້ທາງຊ່າງໄຟເພິ່ນມາເບິ່ງຢູ່ວ່າຊັ້ນເນາະ. ລາຄາເທົ່າໃດວ່າຊັ້ນພີ່ນ້ອງ. ອັນນີ້ເຮົາກໍເບິ່ງຕົວຈິງນຳກັນຫັ້ນແຫຼະພີ່ນ້ອງເນາະ. ຖ້າເປັນໄປໄດ້ກໍທາງເອື້ອຍເພິ່ນຊິຊ່ອຍເປັນທາງຄ່າຊ່າງ ເພິ່ນກ່ຽວກັບຄູ່ມືນີ້ແຫຼະພີ່ນ້ອງເນາະ. ເອົາ ເອົາແຫຼະ ເບິ່ງຕົວຈິງນຳກັນເນາະ. ທາງອ້າຍເພິ່ນກໍເດີນທາງມາແລ້ວພີ່ນ້ອງ. ໝາກກ້ວຍເຮົາເນາະ ຢູ່ຝາຜະໜັງພຸ້ນພີ່ນ້ອງເອີຍ. ກິນນຳກັນກໍບໍ່ທັນບາດນີ້. ໂອ້ ເອົາ ສະບາຍດີອ້າຍເດີ. ເຈົ້າລົງໄປພຸ້ນໃຊ່ບໍ່ ເຈົ້າເວົ້ານະ? ໄປບ້ານສະກີພີນ ຂຶ້ນ ມາເບິ່ງນີ້ໄດ້ ລົງໄປ ຂຶ້ນໄປເບິ່ງຕົວຈິງນຳກັນ. ຄິດວ່າທາງເຂົ້າໄປທາງພຸ້ນໄດ໋. ເປັນບ້ານຫາກະຊຸມເຮົາເຊົ່າເອງຢູ່. ນີ້ນະ ນ້ອງວ່າຢາກໃຫ້ ເພິ່ນວ່າເປັນນີ້ນະ ຢາກໃຫ້ອັນຝັ່ງນີ້ມັນມີປັກໄຟແລ້ວ ແຕ່ວ່າເປັນສາຍມັນ ໃຫ້ໃສ່ປັກນະ ປັກຂອງນີ້ແຫຼະ ປັກນີ້ມັນເສຍທີ່ເດີມ ສາຍມັນນີ້ແລ້ວກໍເອົາ ແຕ່ວ່າສາຍເນາະ ມັນຍັງຄືບໍ່ນຸ່ງເລີຍແທ້ລຸງ ເຮັດໃໝ່ເບິດຊະເປັນຫຍັງ? ໃຫ້ເພິ່ນເຮັດໃໝ່ເນາະ ໃຫ້ອ້າຍເດີນໃໝ່ໄປເລີຍນະ ໃຫ້ອ້າຍລາວຕີລາຄາວ່າຊິປະມານເທົ່າໃດນະ ແລ້ວກໍເຮົາຢາກເອົາອອກຂ້າງນອກຫັ້ນ ອອກຂ້າງນອກພຸ້ນ ໜ້າບ້ານພຸ້ນ ດອກໜຶ່ງ ພຸ້ນດອກໜຶ່ງ ແຕ່ເທົ່ານັ້ນດອກໜຶ່ງນະ. ເທົ່ານັ້ນ ມາເບິ່ງ ມາເບິ່ງຕົວຈິງພີ້ກໍໄດ້. ໃຫ້ເດີນມາແບບວ່າ ອ້າຍຊິເອົາອອກແບບໃດກະ ຄື ໂອ້ຍ ເພິ່ນເປັນຊ່າງໄຟ ເພິ່ນຮູ້ຈັກຢູ່ ເພິ່ນຊິເອົາອອກແບບໃດ ເພດານເນາະ. ໂດຍ ມັນມີເພດານຊ້ຳນະ ແບບວ່າ ເຮົາກໍຕໍ່ສາຍ ມີແຕ່ເຮົາມາພີ້ເລີຍກໍໄດ້ນະ ຕ້ອງໃຊ້ດອກໜຶ່ງ ເອົາແຂນໃສ່ກະດອກ ຂ້າງໜ້າຝັ່ງນັ້ນດອກໜຶ່ງວ່າ ໂດຍ ໃຫ້ໃສ່ ແຈນັ້ນ ໂດຍ ແຈນັ້ນກັບແຈນີ້ ສອງແຈເນາະ. ໂດຍ ແລ້ວກະຝັ່ງຂ້າງຫຼັງບ້ານນີ້ ສາມ ດອກສາມແລ້ວ ໂດຍ ດອກອີກສາມ ໝ່ອງນັ່ງເຮັດແນວກິນຢູ່ນີ້ ໂດຍ ສາມ ແລ້ວກະໝ່ອງເຮັດແນວກິນນີ້ ເປັນສີ່ດອກນີ້. ໂອ້ ໄດ້ນຳ ນີ້ ອັນນີ້ໝ່ອງລ້າງຈານ ເອີຍ ແທ້ໆ ໄດ້ນີ້ກໍໄດ້ ຫອຍລົດຊື້ມາລົດເນົ່າ ມີຫອຍກໍແພງ ເນາະ. ໂອ້ໂຕ ອັນມາແລ້ວກໍໃສ່ ອັນຕໍ່ມາໃສ່ຫ້ອງນ້ຳຫ້ອງນີ້ນຳ. ສະວິກນີ້ໃສ່ລວມຢູ່ໃນເລີຍບໍ່ ຫຼືວ່າແຍກ? ແຍກຢູ່ນີ້ດີກວ່າ ນ້ຳແຍກຕ່າງຫາກ ເພາະວ່າໃຫ້ເຂົາເຈົ້າອອກມາແລ້ວເຂົາເຈົ້າປິດຢູ່ນີ້ເລີຍ ມັນຈັ່ງງ່າຍນະ. ບາງເທື່ອຄົນບໍ່ໄດ້ເຂົ້າໃນເຮືອນນະ. ອັນວ່າແຕ່ວ່າໃນເຮືອນ ໃນຫ້ອງຄົວຫ້ອງຫຍັງໃຫ້ລວມຢູ່ໃນເຮືອນເລີຍນະ. ມີແຕ່ພິເສດ ມີແຕ່ຫ້ອງນ້ຳເນາະ. ໂດຍ ໂດຍ ແລ້ວກະດອກໄຟນຳໃນເຮືອນໃຫ້ນຳແມ່ນະ ດອກໄຟນຳເຮືອນໃຫ້ນ້ອງ. ເຂົ້າໄປເບິ່ງອີກກ່ອນຊະ. ຜະໜັງຂ້າງນອກນີ້ບໍ່ມີເນາະ. ປັກ ຮະ ຜະໜັງຂ້າງນອກນີ້ບໍ່ມີເນາະ. ດອກໄຟໃສ່ແຕ່ແຈນີ້ແລ້ວເນາະ ຂ້າງນອກນີ້ເນາະ. ໃສ່ຝັ່ງນີ້ແຫຼະ ຝັ່ງນັ້ນ ແຕ່ທາງນອກນີ້ບໍ່ຕ້ອງໃສ່ກໍໄດ້ ເພາະວ່າໄວ້ຈອດລົດຈອດລາງນີ້ນະ. ກະ ຫ້ອງນອນ. ໂດຍ ວ່າຫ້ອງນີ້ ປັກສຽບ ວ່າຫ້ອງນີ້ ໄຟ ໄຟ ໃສ່ໄຟຄຸ້ມ. ດຽວໄປເບິ່ງເຂົ້າໃນພຸ້ນແຫຼະພີ່ນ້ອງເອີຍ. ຄັນວ່າ ຄັນຕໍ່ໄປໄຟຍາວ ເຮົາຈະ ເອົາແຕ່ສັ້ນເນາະ ມັນໃສ່ນີ້ເລີຍເນາະ ໃສ່ຜະໜັງເລີຍ ໃສ່ຜະໜັງ ເພື່ອມັດ. ອັນນັ້ນມີແຕ່ວ່າໃຫ້ອ້າຍໃສ່ໂຄມໄຟຍາວກໍໄດ້ ດຽວຊຸມນ້ອງຊິ ອັນວ່າມັນບໍ່ພໍ ດຽວຊຸມນ້ອງຊິຊື້ມາ ແລ້ວເພາະວ່າເອື້ອຍເພິ່ນຊ່ອຍໄຟພຸ້ນຂ້າງນອກໄປຊື້. ກໍມາໃສ່ດອກນີ້ດອກໜຶ່ງ ຫ້ອງນີ້ເນາະ ດອກໜຶ່ງ ແລ້ວກໍມາ ຢາກໃຫ້ເດີນມາຫ້ອງນີ້ນຳ ຫ້ອງຝັ່ງນີ້ ເດີນມານີ້ ນີ້ນອນຢູ່ນີ້ນະ ນອນນີ້ແຫຼະ ໃຫ້ວ່າໃສ່ປັກສຽບເຮົາຢູ່ນີ້ ປັກສຽບ ແລ້ວກໍດອກໄຟນີ້ ດອກໜຶ່ງ ໃສ່ແຕ່ ສະວິດ ສະວິດປິດເປີດເລີຍເນາະ ຕົວນີ້ ເລີຍເນາະ. ໂດຍ ໂດຍ ບັກນ້ອຍເນາະ ຕົວນ້ອຍນະ ແຄ່ວ່າຄືເຮັດຫ້ອງນອນໄດ້ນະຢູ່ນີ້ນະ. ເອົາແບບນີ້ບໍ່? ໂດຍ ມັນມີບລັອກລອຍເນາະ ບລັອກ ໂດຍ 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 ມັນຊິມີຮູສຽບສອງ ໂດຍ ໂດຍ ແລະ ໃສ່ ປັກສຽບໜຶ່ງ ໃສ່ບລັອກສະວິດອັນນີ້ ເປັນສະວິດໄຟ ມັນຊິໃສ່ເປັນສາມ ແລ້ວມັນ ໂດຍ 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 ເຕັມເດ້ ຄວາມໝາຍວ່າ ໂດຍ ໂດຍ ນັ້ນແຫຼະ ໃຫ້ອ້າຍໃສ່ນີ້ ແຕ່ວ່າມານີ້ກໍໃຫ້ໃສ່ດອກໄຟ ຫ້ອງນັ້ນຄືກັນ ໂດຍ ຄືກັນ ແບບດຽວກັນນີ້ ຫ້ອງນີ້ ແລ້ວກໍມາເອົາລົງເສົານີ້ ເອົາອັນນີ້ງ່າຍ ໃສ່ລົງເສົານີ້ ລົງເສົາຕົວນີ້ ດອກກາງນີ້ເດ້ ສະລຸງນີ້ ຕິດນີ້ ດອກໜຶ່ງ ດອກດຽວພໍເນາະ ດອກດຽວ ດອກດຽວພໍລະ ເອົາ ມັນບໍ່ໄດ້ຄ່ອຍຢູ່ດອກ ກະດານລວມຢູ່ນີ້ ໂດຍ ກະດານລວມໃຫ້ມາຢູ່ນີ້ ໃສ່ຢູ່ແຈນີ້ ຕົວນັ້ນຮື້ອອກເລີຍ ຕົວນັ້ນຮື້ອອກເລີຍ ຮື້ເລີຍ ຍ້າຍເອົາລົງມາຢູ່ແຈກາງນີ້ເລີຍ ບາດນີ້ ຢູ່ໄວ້ແຈກາງນີ້ເລີຍ ຮະ ມີແຕ່ຊາຍນະ ຈັ່ງວ່າ ຊາຍກໍດຶງໄປແລ້ວແຫຼະ ມັນໃຫ້ມັນເກັບນີ້ ມັນຄືຊິເກັບຍາກຢູ່ ເຮົາວ່າ ຮື້ໃໝ່ເບິດໂລດລະ. ແຕ່ຕ້ອງໃຊ້ ຄັນແບບໃດມັກແບບໃດ ສຳຄັນຢູ່ທີ່ມັກຫັ້ນແຫຼະ ເລື່ອງເຮັດເຮົາເຮັດໃຫ້ ໄດ້ເນາະ ໃສ່ລາງເວ ຫຼືວ່າໃສ່ໂອກຊາຍເລີຍ ມັກ ທຳມະດານີ້ກໍໄດ້ມັ້ງ ທຳມະດານີ້ກໍໄດ້ນະ ແຕ່ວ່າທຳມະດານີ້ ເພາະວ່າຄືເຮືອນນ້ອງເຊົ່າຢູ່ນະ ນ້ອງເຊົ່າຢູ່ ຄັນວ່າເຮົາເຮັດດີແລ້ວບັດ ມັນກໍເສຍດາຍນະ. ຈັກປີ? ເຊົ່າປີຕໍ່ປີ ຕໍ່ປີກ່ອນນະ ປີຕໍ່ປີ. ໂດຍ ແຕ່ວ່າອັນ ໃຫ້ຮື້ມາໃສ່ກະດານຕົວນີ້ນີ້ ຮື້ຈາກຕົວນີ້ມາໃສ່ທີ່ແນ່ນອນຊິເນາະ. ແມ່ນລະ ຍ້າຍໄປພຸ້ນກໍໄດ້ ຍ້າຍມາໃສ່ ມັນກໍ ຫຼືວ່າເອົາລົງມຸມແຈ ບໍ່ ເອົາໄຟໃສ່ສອງດອກໄດ້ກໍໄດ້ຊະ ອ້າຍ ອັນນີ້ນະ ດອກນີ້ດອກໜຶ່ງ ດອກຫັ້ນດອກໜຶ່ງຊະ ມັນເພາະວ່າມັນແມ່ນມັນມືດໄດ໋ ຍາມມື້ຄືນນະ. ໂດຍ ໂດຍ ໜຶ່ງຈຸດນັ້ນ ໂດຍ ນີ້ ອັນນ່າ ຕູ້ເຢັນໄວ້ໃນພີ້ບໍ່? ຄັນວ່າມີອັນນ່າ ສົມມຸດນະ ຕົວນີ້ກໍມີດອກໄມ້ແລ້ວແມ່ນບໍ່? ປັກສຽບ ມີ ໃສ່ຂ້າງຄືກັນ ເຮັດຄືກັນເລີຍເນາະ. ໂດຍ ໃສ່ຂ້າງຄືກັນໄດ້ ໃສ່ຂ້າງ ຕົວນີ້ເດ້. ຕົວນີ້ນະ ສົມມຸດວ່າເຮົານີ້ເນຍ ເຮົາຕໍ່ເຂົ້າມານີ້ເລີຍເນາະ ອັນດອກນີ້ເນາະ ຕໍ່ເຂົ້າມານີ້ເລີຍ ກະດານຕ້ອງ ກະດານລົງຢູ່ນີ້. ໂດຍ ກະດານລົງຢູ່ນີ້ເນາະ ປິດເປີດຢູ່ນີ້. ໂດຍ ປິດເປີດຢູ່ນີ້ ດອກໄຟຢູ່ໃນຫັ້ນເນາະ ໂດຍ ຢູ່ນີ້ ຢູ່ນີ້ ໂດຍ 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 ແມ່ນຮູສຽບອີກ. ໂດຍ ແມ່ນຮູສຽບອີກບໍ່? ແມ່ນໆ ຮູສຽບນີ້ຕ້ອງການຫຼາຍຮູບໍ່? ຮູສຽບນີ້ກໍເອົາບໍ່ຫຼາຍ ເພາະມັນສຽບຕູ້ເຢັນຊື່. ອັນສຽບຕູ້ເຢັນແຫຼະ ໃນຊຸດ ໃນບລັອກມັນເນາະ ມັນຈະມີສາມລູກເນາະ. ໂດຍ ໂດຍ ມັນຈະເປັນສາມລູກ ຄວາມໝາຍວ່າ ຮູສຽບເຮົາຊິໄດ້ແຕ່ຄູ່ໜຶ່ງ. ໂດຍ ສະວິດນີ້ ໃສ່ສອງອັນ ໃສ່ສອງອັນ ໃສ່ສອງ. ໂດຍ ໂດຍ ໂອເຄ ໂອເຄ ແຕ່ວ່າ ໄດ້ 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 ບໍ່ຕ້ອງການຫຼາຍ. ເຈົ້າ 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 ສຽບຕູ້ເຢັນຊື່ໝ່ອງນີ້ນະ. ໝ່ອງນີ້ສຽບຕູ້ເຢັນ ແລ້ວກໍອາໄສດອກໄຟເຮົາ ອັນຫ້ອງນ້ຳກັບ ແມ່ນວ່າຢູ່ນີ້ເນາະ ນີ້ ໂດຍ ກັບຫ້ອງ ມັນມີສາມຫ້ອງແຫຼະ ຫ້ອງນີ້ ແລ້ວກໍຫ້ອງນີ້ເນາະ ສາມ ແລ້ວກໍຕົວນີ້ ຄືກັນເບິດ ຄືລວມ ລວມແລ້ວກໍປິດໜ້າບ້ານ ໜ້າບ້ານ ທາງຂ້າງທາງຫຍັງກໍຢູ່ໃນນີ້ເບິດເລີຍ. ຕົວລວມນີ້ມັນຈະມີຢູ່ ໜຶ່ງ ສອງ ສາມ ແມ່ນບໍ່? ສາມ ສີ່ ຫ້າ ຫ້າດອກ ຫ້າດອກ ເຈົ້າ. ອັນປັກສຽບເຮົານີ້ໃຊ້ແຕ່ສະເພາະໃນກະດານນີ້ບໍ່ ຫຼືວ່າບໍ່ໄດ້ດຶງລົງໃນເສົາອີກຕ່າງຫາກ? ຢູ່ກັບບໍ່ເສຍ. ອັນແຕ່ວ່າຢູ່ໃນເຮືອນນີ້ມັນມີແຕ່ຕົວດຽວນີ້ອ້າຍ. ແຕ່ເຮົາເສີມ ບັດປັກສາມຕາບັດບໍ່ມີຊ້ຳເນາະ. ບາງເທື່ອ ຈະເສີມເອົາ ເສີມຊື້ຕື່ມແລ້ວກໍຊິ ເຮົາກໍຊິໃຊ້ຕົວນີ້ແຫຼະ. ໂດຍ. ຖ່າຍຄລິບຢູ່ເດີ ບໍ່ເຊັງ ຖ່າຍຄລິບຢູ່ເດີ ບໍ່ວ່າງ ສາຍເນາະ ຈັກຊິແນວໃດພີ່ນ້ອງເອີຍ. ອັນນີ້ ອັນນ່າ ດຽວລົມກັບທາງລຸງອີກເດ້ນີ້ພີ່ນ້ອງ ເພາະວ່າທາງເຈົ້າຂອງເຮືອນເພິ່ນນີ້ ເພິ່ນອັນນີ້ນຳບໍ່ສະລຸງ ສາຍຟືນສາຍໄຟ ຖ້າເຮົາຊິໄລ່ໄມ້ແບບນີ້ນີ້ ໂຕນີ້ນີ້ເຮົາຮື້ອອກ ແຕ່ວ່າເຮົາ ຖ້າເລາະ ຮື້ອອກເລີຍ ເພິ່ນກໍຊິວ່າຫຍັງ ມີແຕ່ວ່າ ເພິ່ນບໍ່ວ່າບໍ່? ຊິຂໍເພິ່ນຫັ້ນນະ ຊິໂທຫາເພິ່ນ ຕ້ອງຂໍເພິ່ນໃໝ່ຫັ້ນນະ. ເຮົາຊິໄລ່ເຮັດໃໝ່ເບິດຫັ້ນແຫຼະ ວ່າມັນ ໂດຍ ມີແຕ່ວ່າມັນບໍ່ເປັນລະບຽບຮຽບຮ້ອຍ ມີແຕ່ວ່າຊິໂທບອກເອື້ອຍລາວວ່າ ສົມມຸດວ່າຊິເດີນໄຟໃໝ່ແຫຼະ ເຮົາຂໍເດີນໄຟໃໝ່ໄດ້ບໍ່? ມັນບໍ່ເປັນລະບຽບນະ ມັນຍຸ່ງຍວຍນະ. ມີແຕ່ວ່າຄອບເພິ່ນນັ້ນແຫຼະ ບໍ່ຄອບເພິ່ນກໍບໍ່ໄດ້ອັນນີ້ນະ. ແຈ້ງບອກລາວອີກເທື່ອໜຶ່ງເນາະ. ໂດຍ ເພາະໂຕນີ້ເຮົາດຶງມາໃຫ້ນັ້ນເພິ່ນໄລ່ໃໝ່ເບິດເລີຍຊະ. ໂດຍ ແຕ່ວ່າມັນກໍມີແຕ່ວ່າເຮົາໃຫ້ອ້າຍຕີລາຄາມາປະມານເທົ່າໃດຫັ້ນແຫຼະ. ໂດຍ ອັນມີແຕ່ອັນນີ້ແຫຼະນີ້ ສາຍໄຟຂອງເຮົານີ້ມີຢູ່ເດີ ກໍໜຶ່ງເດີ. ສາຍໄຟ ມີແຕ່ອຸປະກອນ ມີສາຍໄຟ ກັບຫຼອດໄຟຂ້າງນອກນັ້ນ ຫ້າດອກ ຫ້າດອກ ຫ້າດອກ. ຫ້າດອກນີ້ ຄືຫຼອດປຸ້ມຫັ້ນນະ. ຫຼອດປຸ້ມ ຫຼອດປຸ້ມ ມີຫົວມີຫາງ ມັນຄົບເບິດເລີຍຢູ່ຫັ້ນນະ. ມັນມີແລ້ວຕົວນີ້ນະ. ມີແຕ່ນັ້ນເນາະ. ໂດຍ ມີສາຍໄຟກ້ອນໜຶ່ງ ແລ້ວກໍຫຼອດໄຟຫ້າດອກ ແລ້ວກໍພວກອຸປະກອນທີ່ກ່ຽວກັບໄຟ ຢູ່ໃນນີ້ແຫຼະ ເຮົາຊື້ມາແລ້ວນີ້ນະ. ຕະກີ້ວ່າຊິພາກັນເຮັດ ບັດມັນຈັກແນວໃດ. ມັນເຮັດ ອັນນີ້ກໍຍັງເລື່ອງເວລາຈິງໆ ອັນນີ້ກໍມັນກໍ ແຕ່ກໍຊິຫາເຂົ້າມາ ຊ່ອຍກັນນະ. ມັນຜູ້ດຽວໄດ້ ມັນຊ້ານະເນາະ. ໂດຍ ມີແຕ່ ອັນນີ້ໄດ້ດ່ວນ ດ່ວນບໍ່ ໄດ້ດ່ວນ ບໍ່ ກະ ມັນບໍ່ດ່ວນເລີຍ ກໍເປັນຕົ້ນເດືອນ. ຄຳວ່າດ່ວນກໍມີແຕ່ 3 ເດືອນໜ້າເນາະ. ແມ່ນ ມັນວ່າ ຊັ້ນກໍໄດ້ ເພາະວ່າເຮົາກໍຊິເມືອບ້ານໄດ້ດຸເນາະ. ໂອເຄ ໂດຍ ໂດຍ ມີແຕ່ວ່າຕົ້ນເດືອນກໍໄດ້ ຕົ້ນເດືອນກໍໄດ້. ໂດຍ ມີແຕ່ວ່ານ້ອງຊິໄດ້ຄອບເພິ່ນກ່ອນນະ ຄອບເຈົ້າຂອງເຮືອນ ຕົ້ນເດືອນ. ຄັນມື້ໃດອ້າຍພ້ອມ ອ້າຍໂທມາຫາມື້ຊຽງກໍໄດ້. ພໍດີແລ້ວ ເຮົາກໍເມືອບ້ານເມືອວຽກກ່ອນ ແລ້ວພໍດີຂຶ້ນມາຕົ້ນເດືອນພໍດີເລີຍ ເລີ່ມມາເບິ່ງໜ້າງານນຳກັນອີກ. ເຈົ້າ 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 ມີແຕ່ວ່າອ້າຍຕີລາຄາມາແລ້ວແຈ້ງມາວ່າ ຈຸນ້ອງຊິໄດ້ຮູ້ກັນຫັ້ນນະ. ແມ່ນ ໂດຍ ສາຍຄົງ ໂດຍ ສາຍນີ້ 70 ເຮົາຊື້ມາແລ້ວນີ້ ກັບຫຼອກຟືນຫຼອກໄຟກັບມັນເອົາໄວ້ຂ້າງນອກ. ມີແຕ່ວ່າ ຄັນຍັງຂາດ ຂາດແຕ່ຊຸດທາງໃນພີ້. ບໍ່ໃຊ້ໜັກເດ້ຕິເນາະ ຫ້ອງນອນໃຊ້ແຕ່ ບໍ່ ໃຊ້ແຕ່ພັດລົມກັບສາກແບັດໂທລະສັບອີ່ຫຍັງຊີ້ນະ ມັນບໍ່ມີ ມີແຕ່ຕູ້ເຢັນໜ້ອຍດຽວທີ່ວ່ານີ້ນະ. ຄັນວ່າຊິໃຊ້ທາງເຕັກນິກແທ້ສາຍມັນກະ ຄັນວ່າໂຮງສຽບມັນຕ້ອງໃຊ້ສາຍ 2x2.5. ໂດຍ ໂດຍ ແຕ່ເຮົາໃຊ້ບໍ່ຫຼາຍ. ບໍ່ ສາຍທຳມະດາຊື່ໆນີ້. ສາຍທຳມະດານະ. ເປີດໄຟທຳມະດາຊື່. ຄືຫ້ອງນອນມັນມີເປີດໄຟກັບສຽບແບັດໂທລະສັບເທົ່ານັ້ນແຫຼະ. ແຕ່ມັນຕໍ່ແລ້ວມັນເກີດສາຍເປືອຍສາຍຫຍັງ ເຮົາໃສ່ເກີນນະ ເກີນກຳລັງຂອງສາຍເຮົາ. ໂດຍ ໂດຍ. ບໍ່ ມີແຕ່ຫຼອດໄຟຊື່ໆ ເຮົາ ເວລາເຮົານອນເຮົາກໍປິດໄວ້. ໂດຍ ປະມານນັ້ນ ເຈົ້າ ເນາະ. ໂດຍ ໂດຍ ເຈົ້າ ຂອບໃຈ ຂອບໃຈ. ໂດຍ ອັນ ປັກສຽບລົງໄດ້ຊະລຸງ ໂຕດຽວນີ້ບໍ່? ເອົາລົງແຕ່ໃນກະດານນີ້ບໍ່? ປັກສຽບນີ້ ໂຕຂ້າງນອກ ຫຼືວ່າເອົາລົງແຈພີ້ນຳແດ່? ຫຼືວ່າ ປັກສຽບນີ້ກໍລົງກະດານນີ້ ລົງກະດານນີ້ກໍເນາະ ມີແຕ່ວ່າ ຄັນວ່າລົງກະດານ ບັດເຮົາຊິສຽບແບບນີ້ອີກ ມັນນະ ມັນນຸ່ງມັນໜ້ອຍອີກ. ຄັນວ່າເຮົາຕໍ່ໄປ ມັນກໍຕ້ອງສຽບຕໍ່ລົງມາຄືເກົ່າແຫຼະ. ແລ້ວວ່າສຽບພຸ້ນ ດຶງມາພີ້ແລ້ວບາດນີ້ ຜ່າແລ້ວບາດນີ້. ເພາະສະນັ້ນກໍເອົາລົງ ເອົາລົງມາອີກອັນໜຶ່ງ. ຊັ້ນກໍກະດານນີ້ເອົາລົງໄວ້ໝ່ອງເກົ່າບໍ່ຊະ ຫຼືວ່າ ເອົາກະດານລົງໄວ້ໝ່ອງເກົ່າກໍໄດ້ເນາະ ສຽບມາເພີ່ມອີກອັນໜຶ່ງ. ເນາະ ເອົາຊີ້ຊະ ກະດານລົງໄວ້ນີ້ແຫຼະ ກະດານລວມໄດ້ເດີ. ກະດານລວມຢູ່ນີ້ ຈຸດຫຼອກຟືນຫຼອກໄຟຢູ່ນີ້ເບິດ ປັກສະວິດຫຍັງຫັ້ນນະ. ໂດຍ ຄຸມຫ້າດອກນະ. ໂດຍ ໂດຍ ເຈົ້າ ຄຸມຫ້າດອກ ແລ້ວກໍອ້າຍເອົາມາ ປັກສຽບມາໃສ່ຈັກສາມຮູນີ້ກໍໄດ້. ບລັອກ ມັນເປັນບລັອກຫັ້ນແຫຼະ ມັນ ໂດຍ ເຈົ້າ ເຈົ້າ ແມ່ນ ເປັນບລັອກຫັ້ນແຫຼະ ມັນຈັ່ງ ໂດຍ ເພື່ອຄວາມປອດໄພແດ່. ເພາະວ່າຢ້ານວ່າຕໍ່ມາມັນຍຸ່ງມັນຍ່ວຍນະ ທາງນັ້ນກໍເພິ່ນກໍຕໍ່ລົງນັ້ນ ທາງນີ້ກໍຕໍ່ລົງນີ້ນະ ເວລາມັນຍາມມັນນັ່ງກັນຄົນລະມຸມລະເຈ. ແມ່ນ. ມັນຢູ່ກັນຫຼາຍຄົນແດ່. ຫຼາຍຄົນ 10 ປາຍຄົນ ແຕ່ກໍມາບໍ່ໄດ້ຄົບດອກ. ຫຼາຍເນາະ. ໂດຍ ມາບາງມື້ກໍເມືອບ້ານແດ່ ກັບຂຶ້ນໄປກັບມາ. ເອົານັ້ນເນາະ. ເຈົ້າ. ໂດຍ ໂດຍ ອ້າຍ ຂອບໃຈຫຼາຍໆ ອ້າຍ ດຽວລາຍລະອຽດໂທມາບອກເຮົາເດີ. ເຈົ້າ. ໃຫ້ເຈົ້າໄລ່ເບິ່ງວ່າມັນເທົ່າໃດ. ເຈົ້າ ເຈົ້າ. ເນາະ ຄັນວ່າມັນອັນນັ້ນແຫຼະ ຈັ່ງເຮົາຊິແຈ້ງອີກ ອັນອີກເທື່ອໜຶ່ງ. ອັນນີ້ເຮົາຊິໄດ້ແຈ້ງຜູ້ໃຫຍ່ເພິ່ນນະ ເພາະເພິ່ນຢາກຊົດຢາກຊ່ອຍ. ຄິດວ່າຢູ່ພຸ້ນໄດ້ວ່າເຂົ້າໄປບ້ານ ເຈົ້າໄປບ້ານສະກີພີນບໍ່? ບໍ່ໄດ້ວ່າສຽງມາ ຜູ້ໄປເບິ່ງເຮືອນທາງລຸ່ມສຸດ ລຸ່ມປາດໂທ້. ໂອ້ ເຮືອນ ພໍຍັງວ່າລາວໂທມາຈັ່ງອັນນີ້ເນາະ. ໂດຍ ໂດຍ ອ້າຍມີຫຍັງແລ້ວຈັ່ງໂທມາບອກເຮົາເດີ. ເຈົ້າ ເຈົ້າ. ພຸ້ນແຫຼະ ໄລ່ເບິ່ງກ່ອນວ່າຊິເທົ່າໃດ. ເນາະ ເອົາ ເອົາແຫຼະ ພີ່ນ້ອງເອີຍ ກະມາເບິ່ງຕົວຈິງນຳກັນກ່ອນ ວ່າຊິເບິດເທົ່າໃດ. ຖ້າມັນເກີນລາຄາແລ້ວກະຈັ່ງວ່າກັນ ຄຸຍກັນອີກ ເພາະວ່າມັນກະຂຶ້ນຢູ່ກັບຊ່າງໄຟ ພີ່ນ້ອງ ເຮົາບໍ່ກ້າເຮັດຄືກັນໃດ. ເຮົາ ເພິ່ນເດີນນີ້ຕ້ອງສິຫຼາຍຢູ່ແລ້ວລະ. ຈັ່ງວ່າ ມີແຕ່ເກັບກັນແລ້ວ ເກັບກັນຫານກັນເນາະ. ບອກທີມງານນະ ເກັບກັນຊ່ວຍກັນ ຄົນລະເລັກລະນ້ອຍ ເພາະວ່າມັນ ເຮັດມັນຖາວອນຊະເນາະລຸງເນາະ ມັນຈະງາມ ແລ້ວກະເພື່ອຄວາມປອດໄພ. ໂດຍ. ກັບອັນ ຖ້າເຮົາອັນນັ້ນກໍ ແຕ່ວ່າຍົກຕົວຢ່າງ ແຕ່ວ່າບໍ່ຢູ່ແລ້ວກໍບໍ່ເປັນຫຍັງ ຄົນມາຢູ່ນຳຫຼັງກໍໃຫ້ເພິ່ນຢູ່ ແລ້ວກໍເຮົາກໍຈັ່ງຄຸຍກັບທາງເຈົ້າຂອງເຮືອນເພິ່ນ ໂດຍ ວ່າເຮົາ ເຮົາຊິຂໍອັນ ແຕ່ວ່າລຸງຈະໂທບອກໃຫ້ເອື້ອຍລາວ ໃຫ້ບອກແຈ້ງເອື້ອຍເພິ່ນໄປກ່ອນ ວ່າເຮົາຂໍເດີນສາຍໄຟໃໝ່ໄດ້ບໍ່? ແຈ້ງເຮັດໃໝ່ແລ້ວເນາະ ມັນ ໂດຍ ມັນບໍ່ໄດ້ ບັດໃຫ້ລາວເຮັດລາວກໍບໍ່ເຮັດເນາະ ໂດຍ ເຮັດແນວໃດຊະ ມີແຕ່ຕໍ່ໃຫ້ແບບນີ້ ມັນໂພດ ກໍເຊົ່າຢູ່ເປັນປີແລ້ວ ເພື່ອຊິຮອດປີກໍໂພດດົນເຕີບໄດ໋ ແມ່ນຫັ້ນແຫຼະ ໂອ້ຍ ເຫິງເຕີບຢູ່ດອກນະເນາະ ເຈົ້າ ໂອ້ຍ ພີ່ນ້ອງເອີຍ ເອົາ ເປັນໄດບາດນີ້ ດຽວຊິໄປເອົາອັນນັ້ນກ່ອນ ເອົາຕົ້ນ ໂດຍ ຜ້າປ່າຂຶ້ນໄວ້ໃນລົດກ່ອນຕົ້ນໜຶ່ງ ໂດຍ ມາປັກຢູ່ບ້ານພຸ້ນແຫຼະ ນະ ເບິ່ງກ່ອນເດີ ພີ່ນ້ອງ ເອົາ ຕາມນັ້ນແຫຼະ ເລື່ອງລາວສຳລັບທາງໄຟເນາະລຸງເນາະ ໂດຍ ແລ້ວເລີ່ມຕົ້ນອັນນັ້ນພຸ້ນແຫຼະ ດຽວທາງອ້າຍເພິ່ນໄລ່ມາແລ້ວ ເພິ່ນໂທມາແລ້ວຊິແຈ້ງບອກທີມງານອີກເທື່ອໜຶ່ງ ໂດຍ ມີແຕ່ວ່າເດີນໃໝ່ກະຖາມໝູ່ແຫຼະ ມີແຕ່ວ່າໃຜຊິໃສ່ນີ້ ມີຕາມນັ້ນແຫຼະ ຢູ່ລວມກັນໄດ້ຫຼາຍຄົນມັນກະບໍ່ເປືອງປານໃດດອກ ຊ່ອຍກັນຫັ້ນແຫຼະ ຄົນລະເລັກລະນ້ອຍມັນກະຊິບໍ່ເບິດຫຼາຍດອກ ເຮັດຫຍັງລຸງນະ? ກໍຊິຕຳບັກຖົ່ວກິນເຂົ້າທ່ຽງໄດ້ບໍ່ທ່ຽງ? ໂອ້ຍ ເມືອມື້ນີ້ບໍ່ເຈົ້ານະ? ເດີນທາງມື້ນີ້ໄດ໋ນີ້ ໂອ້ 2-3 ໂມງນີ້ກໍສະຕີດແລ້ວ ສະຕາດແລ້ວນີ້ ໂດຍ ແຕ່ວ່າລຸງຍັງເປັນມື້ອື່ນເດີ ວັນທີ 26 ພຸ້ນແຫຼະພີ່ນ້ອງເອີຍ ເພາະວ່າຍັງບໍ່ທັນໄດ້ເກັບການເກັບງານ ຍັງບໍ່ທັນໄດ້ແລ້ວຄັກຢູ່ ຍັງບໍ່ທັນໄດ້ວ່າເຮັດອັນນີ້ໃຫ້ທາງນ້ອງເພິ່ນຢູ່ເດ້ຫັ້ນ ຍັງນີ້ຢູ່ ເຄຍງານກ່ອນ ຫິວເຂົ້າ ຕຳບັກຖົ່ວໝູ່ ເນາະ ອັນໄປເບິດແຫຼະ ສົງໄສເຂົາເຈົ້າໄປຊື້ເຄື່ອງບໍ່? ໃສ່ເຂົ້າ ເຕັມຕິບອັນນີ້ເນາະ ໂດຍ ມາ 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 ຕຳຢູ່ພີ້ແຫຼະ ເກັບບັກຂາມປຽກມາມື້ກີ້ນີ້ ວ່າຊິຕົ້ມຫອຍພີ່ນ້ອງເອີຍ ຫອຍກໍ ໂອ້ຍ ຊິແມ່ນເຮັດຄັກເຮັດແນ່ ເນົ່າກໍເນົ່າຄັກເນົ່າແນ່ ມັນຫຼາຍ ຕິດເບິດແຂນນີ້ ມັນຫຼາຍມື້ແລ້ວເນາະ ຂ້ອຍໂດດໄປງຸ້ມເອົາ ຕຳບັກຖົ່ວກ່ອນ ກິນເຂົ້າທ່ຽງແຊບໆ ວ່າ ຕຳບັກຖົ່ວທອດໄຂ່ ເບິດເທົ່ານັ້ນແຫຼະ ກິນເຝີນີ້ເຈັບທ້ອງຢູ່ນີ້ ໂອ້ ເຂົ້ານ້ຳກໍບໍ່ລອດ ເຝີຫັ້ນເອື້ອຍບໍ່? ເຝີຫັ້ນເອື້ອຍລາວນັ້ນ ຫຼືວ່າເຮົາມັນ ປົກກະຕິນະເຮົາຕ້ອງກິນເຂົ້າເຊົ້າບໍ່ເນາະ? ໂດຍ ແນວແນ ນີ້ໄປກິນເສັ້ນໂລດ ໂດດ ເມື່ອຍແລ້ວພີ່ນ້ອງ ໂອ້ຍ ຊ່າງເປັນແທ້ນີ້ ກິນແຮງແທ້ນີ້ ແມ່ນນະ ກິນຫອຍແຫຼະ ກິນຫອຍບໍ່? ເອົານ້ຳມັນນະ ຂ້ອຍໄປລົງ ກິນເນົ່າເນາະ ເອົາ ເບິ່ງກ່ອນ ໄປຍົກອັນນີ້ມາກ່ອນ ໂອ້ຍ ເບິ່ງກ່ອນ ເອົາໄດ້ບາດນີ້ ໃສ່ລະພີ່ນ້ອງ ເມືອປັກຢູ່ບ້ານບໍ່? ຂ້ອຍຊິ ອັນນີ້ແຫຼະພີ່ນ້ອງເອີຍ ມັນເວລາມັນບໍ່ທັນແຫຼະ ເພາະວ່າບັດເຮົາເດີນທາງມາບັດວັນທີ 28 ຢ້ານຂຶ້ນມາກໍຢ້ານບໍ່ມີເວລາອີກ ກໍເລີຍຊິເອົາບຸນນີ້ແຫຼະເມືອໃຫ້ທາງຄອບຄົວປັກຊ່ອຍກັນເນາະ. ເອົາ ດຽວແຈ້ງພີ່ແຈ້ງນ້ອງນຳກັນໄດ້ເລີຍພີ່ນ້ອງເດີເນາະ ເຮັດໃຫ້ຢູ່ໃນກິນນຳກະນີ້ແຫຼະພີ່ນ້ອງ ເປັນຕົ້ນຜ້າປ່າສາມັກຄີ ທັງທີມງານ ແລ້ວກະທັງຜູ້ໃຫຍ່ໃຈບຸນເນາະ. ພໍດີວ່ານີ້ກະບໍ່ເຊີງຊິເອົາເມືອບ້ານ ລະຊິເອົາເມືອປັກພຸ້ນລະພີ່ນ້ອງ ແລ້ວລະຈັ່ງຊິເອົາຂຶ້ນມາໃສ່ນີ້ແຫຼະ ລຽງໆເນາະ ເພາະວ່າເຮົາເມືອ ບັດຊິຂຶ້ນມາປັກຢູ່ພີ້ ຢ້ານມັນບໍ່ມີເວລາພີ່ນ້ອງ ຢ້ານມັນຄ່ຳກ່ອນ ຢ້ານບໍ່ທັນແຫຼະເນາະ ເພາະວ່າມື້ຂຶ້ນມາກໍຢ້ານປະມານຮອດກໍ 2-3 ໂມງແລງແຫຼະ ບາງເທື່ອຊິເອົາ ບັດມາແລ້ວບັດເອົາກອງເພນໄປໃຫ້ທາງຍ່າເພິ່ນປະດັບປະດາຕົກແຕ່ງນະພີ່ນ້ອງ ຢ້ານບໍ່ມີເວລາແດ່ເນາະ ກໍເລີຍວ່າຊິເອົາເມືອປັກຢູ່ບ້ານເນາະ. ອັນນີ້ພໍດີວ່າມີທາງສັດທາເນາະພີ່ນ້ອງ ທາງສັດທາ ທາງອັນແມ່ອາດົງເນາະ ທາງແມ່ອາດົງເພິ່ນກໍໄດ້ຝາກໝູ່ມາຮ່ວມຕັກປັກຕົ້ນຜ້າປ່ານຳພີ່ນ້ອງເອີຍເນາະ ກໍ 5,000 ບາດພີ່ນ້ອງເອີຍເນາະ ເປັນເງິນປັດໄຈ 5,000 ບາດ ທາງແມ່ອາດົງທີ່ຊ່ອຍຊາຍຈຳນວນຫ້າລົດ ເນາະ ຢູ່ວັດພູກວາງທີ່ລ່າສຸດນີ້ແຫຼະພີ່ນ້ອງ. ມື້ນີ້ທາງແມ່ເພິ່ນກໍຝາກມາ 5,000 ບາດ ແລ້ວໃສ່ປັກໃສ່ຕົ້ນນີ້ ເບິ່ງວ່າຊິໄດ້ຈັກລ້ານເນາະ ເງິນກີບເຮົາ ປະມານເທົ່າໃດ 3 ລ້ານນີ້ແຫຼະເນາະ. ໂດຍ 3 ລ້ານ 3 ລ້ານໜ້ອຍໆ 3 ລ້ານ 3 ລ້ານໜ້ອຍໜຶ່ງ. ໂດຍ ໂດຍ ເນາະ 3 ລ້ານ ແລ້ວກະພໍດີມາເພີ່ມອີກກະທາງເອື້ອຍຈັນເພັງເນາະ ພົມພັກດີ ທາງສັດທາໃຫຍ່ເນາະພີ່ນ້ອງ ທາງເຈົ້າພາບທີ່ເປັນກອງເພນນີ້ແຫຼະພີ່ນ້ອງເນາະ ຝາກມາອີກ 100 ດອນລາ ກໍປະມານ 2 ລ້ານ ປະມານ 2 ລ້ານ 50 ພັນນີ້ແຫຼະເນາະ. ນີ້ກະຊິປັກໃສ່ນຳກັນເບິດນີ້ແຫຼະພີ່ນ້ອງເນາະ. ພີ່ນ້ອງໃຜທີ່ຢາກຮ່ວມທຳບຸນກໍປັກໃສ່ນຳກັນເລີຍເນາະ. ຍອດນີ້ກໍແມ່ນມອບໃຫ້ທາງວັດເນາະ ເພາະວ່າທາງວັດກໍຍັງຈະ ຄືວ່າຍິນທາງຍາເພິ່ນວ່າຊິສ້າງອົງພະປະທານພຸດທະຮູບຢູ່ວ່າຊັ້ນ. ຫຼາຍຢູ່ເດ້ພີ່ນ້ອງເນາະ. ເອົາ ຕາມນັ້ນແຫຼະພີ່ນ້ອງ ດຽວຊິນີ້ຊິເອົາຂຶ້ນໄປໄວ້ໃນລົດກ່ອນ ບັດເມືອ. ໂດຍ ເມືອໃຫ້ທັງເດັກນ້ອຍປັກຊ່ອຍກັນ ທັງຄອບຄົວ ທັງຜູ້ຍິງພຸ້ນແຫຼະ ຜູ້ເປັນອັນນີ້ປັກຊ່ອຍກັນ. ບາງເທື່ອເຮົາເມືອເຮົາກໍຢ້ານບໍ່ມີເວລາ ໄປແລກເງິນນັ້ນເດ້ ແລກໃບກີບໃໝ່ໆນຳເຂົາ ສາວນ້ອຍສາວນີ້ ເນາະ. ໂດຍ ໄຄຢູ່ເດ້ເນາະ ແລກເອົາໃໝ່ໆເອົາ ໃຊ່ພີ່ນ້ອງ ເມືອເອົາໃໝ່ໆແດ່ ລຸງກໍຂຶ້ນມາພຸ້ນແຫຼະ ລົງໄປນອນປະມານຄືນນີ້ແຫຼະພີ່ນ້ອງເອີຍ ຊິບໍ່ໄດ້ນອນຫຼາຍມື້ດອກ ກໍຄືນສອງຄືນ. ດີ ຂຶ້ນມາ ວິດວຽກງານດອງນີ້ແຫຼະ. ໂດຍ ວິດງານດອງວັນທີ 27 28 ກໍເດີນທາງ. ໂດຍ ງານໂຕນີ້ແຫຼະພີ່ນ້ອງ ງານທີ່ເຮົາລໍຢູ່ນີ້ແຫຼະ ມາຊ່ອຍງານດອງ 26 27 ມື້ອື່ນນະ ສອງມື້ນະ. ໂດຍ ສອງມື້ ວຽກເຂົາເຈົ້າ ກໍຊິເດີນທາງຊ່ວງອັນທ່ຽງນີ້ແຫຼະພີ່ນ້ອງເອີຍ ມື້ອື່ນລຸງ ເພາະວ່າເຮົາເດີນທາງແຕ່ພີ້ແຕ່ເຊົ້າ ແລ້ວກໍ ຮອດພຸ້ນກໍແລງໆເນາະ. ໂດຍ ພຸ້ນປະມານ ກໍຊິປະມານບ່າຍໆນີ້ແຫຼະ ເພາະວ່າລຸງຢ້ານບໍ່ແລງ ຢ້ານເກັບງານໃຫ້ມັນແລ້ວມັນທົ່ວກ່ອນນະພີ່ນ້ອງ. ມື້ອື່ນກໍໄປເກັບຕອນເຊົ້າ ແລ້ວກໍຊິເມືອເລີຍນະ. ມັນຂີ່ລົດຈັກເມືອກໍພັກ ມາລົດນຳແດ່ກໍຊິປະມານ 3 ຊົ່ວໂມງເນາະ ບໍ່ຊຽງເນາະ. 3 ຊົ່ວໂມງໄດ້ຢູ່. ໂດຍ ຂີ່ລົດໃຫຍ່ກັບລົດຈັກກໍບໍ່ພໍກັນເດ້. ໂດຍ ບໍ່ພໍກັນ ແລ້ວກັນແລ່ນກັນ ພໍກັນ ວິ່ງກັນ ແຕ່ວ່າ ການແລ່ນກັນ ໃຫຍ່ມັນບໍ່ໄດ້ພັກແຫຼະ ແຕ່ວ່າລົດຈັກຕ້ອງພັກລົດນຳ ນັ່ງກິນເຂົ້າກິນນ້ຳກ່ອນຫັ້ນນະ ມັນຮ້ອນເດ້ເນາະ. ໂດຍ ໂອ້ຍ ເອົາ ຊັ້ນເນາະ ຕຳບັກຫຸ່ງແລ້ວບັດນີ້ພີ່ນ້ອງ ຕຳບັກຖົ່ວ ຕຳບັກຖົ່ວເນາະ ລືມໄປແລ້ວ. ໂດຍ ຖົ່ວເອື້ອຍເພິ່ນມາຂາຍເມື່ອວານນີ້ ທາງທີມງານຄືວ່າຕຳກິນ ເຫັນບ່າວບຸນບ້ານປ່າ ທອດໄຂ່ຢູ່ ຮຽບຮ້ອຍແລ້ວເນາະ. ໂດຍ ອັນ ແລ້ວລຸງລົບກວນແດ່ ສະເອົາໂຈມນີ້ຂຶ້ນໄປລົດໃຫ້ແດ່. ໂດຍ ດຽວຈັກໜ້ອຍຈັ່ງມາປຸງ ພີ່ນ້ອງ ມັນປັກຢູ່ບ້ານເພິ່ນລະ ຈັ່ງເອົາຂຶ້ນມາ. ອັນນີ້ເອົາລົງໄປເບິດບໍ່? ຍັງມີອີກຢູ່ ຢູ່ໃນ ອໍ ຍັງມີຢູ່ເນາະ ຍັງມີຢູ່ ຄັນວ່າມັນຍັງນັ້ນກະຢູ່ວັດພຸ້ນກໍມີຢູ່ລຸງເອີຍ. ທີມງານລົງໄປເອົາຢູ່ຍາພຸ້ນກໍໄດ້ ຍັງມີຫຼາຍຢູ່ ຕົວປັກ ເອົາໄວ້ຂ້າງຫຼັງເລີຍເນາະ ໄວ້ຂ້າງຫຼັງລະ. ເສື້ອຜ້າແລ້ວນີ້ເຕັມຢູ່ ເສື້ອຜ້າເອົາຂຶ້ນມາໄດ້ເອົາລົງໄປບໍ່ບັດນີ້? ເສື້ອຜ້າກໍມັນເຫັນວ່າພັບແບບຊັ້ນນະ ບໍ່ໄດ້ແມ່ນວ່າອັນໃດ ມີແຕ່ຂີ້ຝຸ່ນແດ່ນະ. ໃສ່ເບິດເລີຍ ບໍ່? ເສື້ອຜ້າເບິດເລີຍ ບໍ່ມີໃສ່ເລີຍ ໃສ່ບໍ່ໄດ້ຕິ? ໂອເຄ ເອົາເນາະ ຕາມນັ້ນແຫຼະບັດນີ້ພີ່ນ້ອງເນາະ. ໂດຍ ວຽກງານໂຕນີ້ກໍເພິ່ນແຫຼະ ເລີ່ມຕົ້ນພຸ້ນແຫຼະ ຈັ່ງວ່າກັນເນາະ ປະມານຕົ້ນເດືອນແລ້ວວະ ຕົ້ນເດືອນ. ໂດຍ ແຕ່ວ່າໝ່ອງຫຼັງທາງນັ້ນນະ ເປັນຕາຢ້ານມັນຮົ່ວຢູ່ເດ້ ຈັ່ງໃດ ຍາມຝົນມາ ເບິ່ງຕົວຈິງນຳກັນອີກເທື່ອໜຶ່ງ. ໂດຍ ໂອ້ເນາະ ຝົນລົງ ຊະເນາະ ລາພີ່ລານ້ອງກ່ອນເນາະ ລຸງເນາະ. ໂອເຄ ເນາະ ບາດນີ້ເຮັດແນວກິນກ່ອນ ເຮັດຢູ່ເຮັດກິນ ເນາະ. ໂອ້ຍ ຂ້ອຍຕິດໃຈນຳຫອຍນຳມືຂ້ອຍນີ້ໃນບາດທີນີ້ ຕິແລ້ວພີ່ນ້ອງ. ໂດຍ ຫອຍເນາະ ມັນຖືກນ້ຳມັນເນົ່າ ໂອ້ເນາະ. ຕາຍ ໄປຫັ້ນແຫຼະພີ່ນ້ອງເນາະ ລາພີ່ລານ້ອງໄປກ່ອນເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າພີ່ນ້ອງເນາະ. ດຽວພຸ້ນແຫຼະ ບັດນີ້ພົບພໍ້ກັນຢູ່ບ້ານເນາະ ດຽວອັບເດດບັນຍາກາດງານຜູກຄໍຕໍ່ແຂນໃຫ້ພີ່ໃຫ້ນ້ອງເບິ່ງນຳກັນເນາະ ວ່າຊິມີຫຍັງແດ່ພີ່ນ້ອງເອີຍ ຈັກເປັນແນວໃດເນາະ. ບາຍບາຍເດີພີ່ນ້ອງເດີເນາະ.